ຄຳຖາມ ບໍ່ແມ່ນຕັ້ງຄຳຖາມຜູ້ໃດດອກ, ຕັ້ງຄຳຖາມໝູ່ຂ້າພະເຈົ້ານີ້, ສ່ຽວຂ້າພະເຈົ້ານີ້ແຫຼະ, ນາຍເວດຄຳ ວົງວໍລະລາດ. ອັນນີ້ຄຳຖາມແລກທີ່ຂ້າພະເຈົ້າຖາມ. ຫ້ວຍເວດ ເພິ່ນຢູ່ເຊໂນເດ້. ໃຜຢູ່ເຊໂນ, ຄົນເຊໂນຊິຮູ້ຈັກນາຍເວດຄຳເນາະ. ຂ້າພະເຈົ້າເລີຍຖາມວ່າ ເວດ ໂຕທີ່ໄປເຄື່ອນໄຫວທີ່ລົ້ມລະບອບການປົກຄອງວ່າເປັນລະບອບສັກດິນານີ້ນະ, ໂຕບໍ່ມັກເຈົ້າ ບໍ່ມັກນາຍ ບໍ່ມັກນາຍທະຫານນີ້ນະ, ຄວາມຢ້ານຫຼືອິດສາບັງບຽດກະຊິມີ, ຄວາມກຽດຊັງກະຊິມີ. ແຕ່ຂ້າພະເຈົ້ານີ້ກໍບໍ່ໄດ້ມັກດອກ, ນາຍພົນນາຍພັນນີ້ບໍ່ໄດ້ມັກ, ພວກເຂົາໃຫຍ່ໂພດ, ເຂົາທະນົງໂຕໂພດ, ລູກນາຍພົນນາຍພັນທະນົງໂຕໂພດ, ຂ້າພະເຈົ້າກໍບໍ່ໄດ້ມັກ, ແຕ່ຂ້າພະເຈົ້າກໍຫຼິ້ນນຳໄດ້. ສະບາຍດີເກີດ. ຂ້າພະເຈົ້າເມໂມຣີມາຕັ້ງແຕ່ພຸ້ນແຫຼະ, ຈົດຈຳໃສ່ສະໝອງ, ມັນເຂົ້າມາຣີຄອດດິງໄວ້ພີ່ນ້ອງ. ສະບາຍດີທອນ, ມາຣີຄອດດິງໄວ້ຕອນນັ້ນ. ຂ້າພະເຈົ້າຖາມລູກເຈົ້າລູກນາຍນີ້, ເຂົາບໍ່ຮູ້ຈັກການເມືອງ. ເຂົາວ່າບໍ່ຕ້ອງສົນດອກເລື່ອງຜູ້ໃຫຍ່ ເຂົາວ່າ. ລູກເຈົ້າລູກນາຍ, ລູກນາຍພົນ. ຂ້າພະເຈົ້າຖາມລູກນາຍພົນລີ, ພວກເດັກຜູ້ສາວຫັ້ນ ກໍບໍ່ເຂົ້າໃຈຫຍັງ. ຖາມຫຼາຍຄົນ ລູກເຈົ້າລູກນາຍນີ້ນະ ບໍ່ເຂົ້າໃຈ. ເຂົາບໍ່ສົນໃຈການເມືອງ, ເຂົາວ່າເລື່ອງຜູ້ໃຫຍ່ ເຂົາວ່າ. ບາດນີ້ຂ້າພະເຈົ້າເລີຍຕັ້ງສະຕິຖາມຜູ້ດຽວນີ້ແຫຼະ, ເວດ ໂຕເປັນຫຍັງໂຕຈັ່ງຢາກໄດ້ລະບອບນີ້, ຢາກປ່ຽນລະບອບການປົກຄອງ? ເພິ່ນວ່າມັນເປັນສັກດິນາລະບອບເກົ່ານີ້. ນາຍເວດເວົ້າໄດ໋, ເຮົາຕ້ອງເອົາລະບອບປະຊາທິປະໄຕ ເພິ່ນວ່າ, ໃຫ້ປະຊາຊົນປາກໄດ້ ອ່ານໄດ້, ມີສິດປາກເວົ້າ ແລະ ຂີດຂຽນ ເພິ່ນວ່າ. ອັນນີ້ທ້າວເວດໄດ້ເວົ້າ. ເອົ້າ ດຽວນີ້ໂຕຂີດຂຽນບໍ່ໄດ້ຫວາ, ໂຕປາກບໍ່ໄດ້ຫວາ? ມັນກໍບໍ່ຕອບ, ເພາະວ່າຂ້າພະເຈົ້າ ເອົ້າ ມຶງຄືຍ່າງຮ້ອງເພງ, ມຶງຄືສະບາຍ, ຄືໄປຮຽນໜັງສືໄດ້ຢູ່ຊະ, ມຶງຄືບໍ່ໄດ້ເສຍເງິນ? ຂ້າພະເຈົ້າຖາມ. ມັນບໍ່ຕອບເດ້ໂຕນີ້. ແລ້ວມັນກໍເວົ້າອີກ, ມັນເວົ້າໂຕໃໝ່ໄປອີກເດ້ ບາດນີ້ມັນຊີ້ໄປໂຕໃໝ່ເດ້. ຂ້າພະເຈົ້າຊິເລົ່າເພື່ອໃຫ້ເຂົ້າໃຈຈັກໜ້ອຍເດີ, ໃຫ້ລູກຫຼານຜູ້ເກີດໃໝ່ໃຫຍ່ລຸນໄດ້ເຂົ້າໃຈ. ນາຍເວດຄຳຕອບເຂົ້າໄປ, ດຽວນີ້ມັນຢູ່ເຢຍລະມັນເດີ. ນາຍເວດຄຳຢູ່ເຢຍລະມັນ. ຜູ້ໃດຢູ່ເຢຍລະມັນຖາມນາຍເວດຄຳເດີ, ເປັນຫຍັງມັນບໍ່ເມືອຢູ່ນຳລະບອບອັນນີ້? ອ້າຍມັນກໍເປັນລັດຖະມົນຕີແຕ່ກ່ອນ, ດຽວນີ້ກໍບໍ່ໄດ້ເປັນແລ້ວແຫຼະ, ບຳນານແລ້ວ, ເຂົາໄລ່ອອກແລ້ວ. ບາດນີ້ຂ້າພະເຈົ້າກໍເລີຍຖາມໄປອີກ, ມັນເລີຍຊີ້ໄປອີກວ່າ ອ້າວ ລະບອບໃໝ່ເຂົ້າມານີ້ ພວກເຮົາຈະປັນດິນປັນດອນ, ໂຄງການການເມືອງ 18 ຂໍ້, ອັນນີ້ແມ່ນປີກຍ່ອຍ, ແມ່ນກົດໝາຍ ເພິ່ນວ່າ, ເປັນກົດໝາຍ ມັນວ່າໄດ໋. ອັນນີ້ຂ້າພະເຈົ້າເລົ່າຄືນຜູ້ລູກຫຼານບໍ່ທັນຮູ້ຈັກເດີ, ມັນເປັນກົດໝາຍ. ແລ້ວຈະໄດ້ດິນໄດ້ດອນ, ຜູ້ບໍ່ມີດິນມີດອນ, ຜູ້ມີໄຮ່ມີນາ ຊິໄດ້ດິນໄດ້ດອນ. ຂ້າພະເຈົ້າກໍງົງໄດ໋. ສະໄໝແຕ່ກ່ອນ ປະຊາຊົນຢູ່ຕາມບ້ານຕາມຊ່ອງ ມີໄຮ່ມີນາເບິດທຸກຄົນ, ມີມໍລະດົກເບິດ. ເພາະວ່າເປັນຫຍັງຈະມີໄຮ່ມີນາ? ໄປເຊົ່າເອົາກໍໄດ້, ໄປຂຸດເອົາກໍໄດ້, ໄປຖາງປ່າເອົາກໍໄດ້, ບ່ອນໃດດົງດອນຕອນຫຍ້າ. ລຸງຂ້າພະເຈົ້ານີ້ຢາກໄດ້ໄຮ່ຢູ່ດົງໝາກແງວ ກໍໄປດົງໝາກແງວ, ຖາງຢູ່ດົງໝາກແງວ. ສະບາຍດີວິລະຊົນ. ໄປດົງໝາກແງວ ຖາງໄຮ່ ເປັນໄຮ່ຂອງລາວ. ໄປຫຼັກ 26 ຢາກໄດ້ໄຮ່ ຖາງປ່າຫຼັກ 26 ບໍ່ເຫັນຕຳຫຼວດມາຈັບ, ບໍ່ເຫັນປ່າໄມ້ມາຈັບ. ຊາວໄຮ່ຊາວນາຢາກໄດ້ໂຄກເຊໂນເປັນນາ, ໄປຂຸດເອົາໂຄກເຊໂນເປັນນາ. ບໍ່ອຶດ, ຕັ້ງແຕ່ສາຍທາງເລກທີ 13 ໄປນີ້ນະ, ແຕ່ທາງແບງທ່າແຂກໄປຮອດນັ້ນ ກາຍດົງໝາກແງວພຸ້ນລະ, ຮອດອັນຫ້ວຍທ່າຮາວ, ຮອດນັ້ນແຫຼະ. ບໍ່ມີດິນໃຜພີ່ນ້ອງ, ຢາກໄດ້ບ່ອນໃດກໍໄປໝາຍເອົາຕາມຫ້ວຍຕາມຮ່ອງ. ແຕ່ຄົນຂີ້ຄ້ານ. ເປັນຫຍັງຈັ່ງບໍ່ໝາຍເອົາ? ເປັນຫຍັງຈັ່ງບໍ່ຊາວ? ຄັນຊາວເປັນນາແລ້ວເປັນນາຂອງເຈົ້າ. ເຂົາບໍ່ຢາກຂຸດປ່າຫຍ້າເພັກ, ເຂົາບໍ່ຢາກຕັດຕໍໄມ້, ເຂົາບໍ່ມີເຄື່ອງມື. ເຂົາຢາກໄດ້ແຕ່ນາບ່ອນມັນຊາວແລ້ວ, ແຍ່ງແຕ່ມໍລະດົກບ່ອນໃດຊາວແລ້ວຫັ້ນແຫຼະ. ພວກນີ້ ສະບາຍດີສຳລານ, ພວກນີ້ເລີຍການ ໝາຍຄວາມວ່າ ພວກຂີ້ຄ້ານຫັ້ນນະ ຕາມບ້ານຫັ້ນນະ ບໍ່ຢາກເຮັດຫຍັງ ຢາກໄດ້ຂອງໝູ່ໂລດຫັ້ນນະ, ເລີຍໄປຟ້ອງພວກຄອມມິວນິດນີ້ ຢາກໄດ້ໄຮ່ໄດ້ນາເປັນຂອງໂຕເອງ. ຄ ອມມິວນິດມາແລ້ວມັນຊິຍຶດເອົານາຄົນທີ່ມີຫຼາຍທົ່ງມາປັນກັນ. ເຂົາຄິດຈັ່ງຊີ້ໄດ໋ພີ່ນ້ອງ. ມັນກໍເຮັດແທ້ໄດ໋ຕອນມັນເຂົ້າມາ. ແມ່ນບໍ່ ວິບູນ? ດຽວເດີ ເຂດນັ້ນເປັນທົ່ງພຽງ ແມ່ນເປັນທົ່ງພຽງ ແລ້ວກໍເປັນອັນນ່າ ເປັນດົງເປັນໂຄກ ເຫັດກໍມີ ຫອນກໍມີ ອາຫານການກິນມີ ນົກໜູປູປີກມີ ປູປານານ້ຳມີ ແຖວຫ້ວຍຕາຮາວ ແຖວເຂດນັ້ນແມ່ນປ່າຄັກໄດ໋ ນາໂຄກ. ຄັນນາທາມມັນນ້ຳຖ້ວມ ຄັນນາໂຄກນ້ຳບໍ່ຖ້ວມ ແຕ່ຕ້ອງມີວິທີອື່ນ. ແມ່ນ ຂ້າງຕະຫຼາດສີໄຄ 1975 ຍຶດເປັນນາລວມ ປັດຈຸບັນຂາຍໃຫ້ຈີນໝົດ. ຢູ່ເກົ້າລ້ຽວດິນຂ້າພະເຈົ້າ ດິນພໍ່ຂ້າພະເຈົ້າ 10 ເຮັກຕາ ມັນຍຶດເອົາເບິດ ຢູ່ເກົ້າລ້ຽວ. ມັນຍຶດເອົາເບິດ. ພໍ່ຂ້າພະເຈົ້າຊື້ໄວ້ເດ້ ຂ້າພະເຈົ້າກໍໄປຖາງ. ແມ່ນແຫຼະ. ດັ່ງນັ້ນພີ່ນ້ອງ ຕອນແຕ່ກີ້ນັ້ນ ດິນນີ້ນະ ຜູ້ໃດມີເຫື່ອມີແຮງໄປຊາວເອົາຢູ່ດົງໝາກອຶ. ບ່ອນໃດປ່າດົງພົງໄພ ຂຶ້ນໄປທາງດົງຜາຫຽນ ຂຶ້ນໄປທາງຜາລານ ແຮງບໍ່ອຶດ ດິນນັ້ນ ໂອ້ຍ ຕາມແຄມທາງນັ້ນ ບໍ່ອຶດ ດິນງາມ. ດັ່ງນັ້ນແຕ່ກ່ອນ ພະເຈົ້າແຜ່ນດິນບໍ່ໄດ້ເກັບພາສີຈາກດິນໄຮ່ດິນນາ, ງົວຄວາຍກໍບໍ່ໄດ້ເກັບ, ເຮືອນຊານກໍບໍ່ໄດ້ເກັບ, ດິນນາກໍບໍ່ໄດ້ເກັບ, ເຂົ້ານ້ຳຊ້ຳປາກໍບໍ່ໄດ້ເກັບ. ອັນນີ້ຂ້າພະເຈົ້າຢືນຢັນເປັນຫຼັກຖານພະຍານໄດ້. ຂ້າພະເຈົ້າສັງເກດ ຂໍ້ສັງເກດເດີແມ່ເດີ ເອົາມາໃຫ້ລູກຫຼານຟັງ. ບາດນີ້ຖາມນາຍເວດຄຳ ຜູ້ໄປປະທ້ວງລົ້ມລະບອບການປົກຄອງນີ້ ເພິ່ນເຕັ້ນແຮງເຕັ້ນກາໃດ໋. ໝູ່ຂ້າພະເຈົ້າມີຫຼາຍຄົນ ແຕ່ຂ້າພະເຈົ້າຊິເວົ້າແຕ່ນາຍເວດນີ້ ເພາະນາຍເວດນີ້ມັນເປັນໝູ່ກິນສຸກກິນດິບນຳຂ້າພະເຈົ້າ. ມັນໄປປະທ້ວງມາແລ້ວ ມັນມາແວ່ນອນບ້ານຂ້າພະເຈົ້າ ນອນຫ້ອງຂ້າພະເຈົ້າ ນອນໃກ້ໆຫັ້ນແຫຼະ. ເພາະວ່າແຟນຂອງມັນກໍຢູ່ຂ້າງຫ້ອງຂ້າພະເຈົ້າ ຂ້າພະເຈົ້າກໍຢູ່ນຳແຟນຂ້າພະເຈົ້າ ຢູ່ນຳເມຍວ່າຊັ້ນໄປ. ມັນກໍມີແຟນຢູ່ຂ້າງ ມາຫັ້ນແຫຼະ ມາກິນເຂົ້ານຳກັນສອງຄອບຄົວນີ້ນະ. ມັນວ່າຊິໄດ້ດິນໄດ້ດອນ ຊິໄດ້ແບ່ງປັນ ຢູ່ຫຼັກ 26 ຢູ່ທາງແບ່ງທ່າແຂກ ເປັນດິນຫຼວງ ດົງອັນນັ້ນ ດົງນາກວ້າງ ເຂົາເຈົ້າປູກໄມ້ສັກ. ມັນວ່າຊິຍຶດເອົາເບິດ ມາແບ່ງປັນກັນເບິດ ມັນເວົ້າ. ບັດດຽວນີ້ມັນບໍ່ໄດ້ແບ່ງປັນເດ້ ມັນມາຢູ່ເຢຍລະມັນດຽວນີ້ນະ ມັນໜີຕາຍຄືກັນເດ້. ທຳອິດເຂົາກໍສົ່ງມັນໄປຮຽນເຊັກໂກ ສົ່ງໄປຮຽນເຊັກໂກສະໂລວາກີໄດ໋. ຫຼັງຈາກຈົບເຊັກໂກແລ້ວກໍມາຢູ່ເຢຍລະມັນແຫຼະ ໜີຕາຍບໍ່ເມືອເລີຍ. ນີ້ ຂ້າພະເຈົ້າຕັ້ງຄຳຖາມຫຼາຍຄັ້ງຫຼາຍຫົນ. ບາດເວລາມັນເຂົ້າມາແລ້ວນະ ພວກລາວແດງເຂົ້າມານີ້ນະ ມັນບໍ່ໄດ້ເປັນດັ່ງຄິດເດ້ພີ່ນ້ອງ. ແທນທີ່ມັນຊິປັນດິນປັນດອນ ບໍ່ ມັນໄປເອົານາທີ່ເຂົາຊາວແລ້ວຫັ້ນໃດ໋ ມາເຮັດນາລວມໃດ໋ ພີ່ນ້ອງລູກຫຼານ. ລວມນາເປັນ 10 ທົ່ງ 20 ທົ່ງ ເປັນນາລວມເບິດ ເປັນດິນລັດເບິດ. ມັນຍຶດເອົາດິນປະຊາຊົນໄປເປັນຂອງມັນ. ແລ້ວເຈົ້າເຮັດນາກໍບໍ່ແມ່ນເຂົ້າຂອງເຈົ້າ, ເຂົ້າກໍບໍ່ແມ່ນເຂົ້າຂອງເຈົ້າ. ລັດປັນໃຫ້ກິນ ເຈົ້າເຮັດນາແລ້ວກໍຕາຍ. ບາດນີ້ມັນອຶດມັນຢາກໄດ໋ ຂ້າພະເຈົ້າກໍຕາຍອຶດຕາຍຢາກ, ລູກຂ້າພະເຈົ້າກໍອຶດຢາກໝາກແຄນໄດ໋ ບາດນີ້ອຶດເຂົ້າໄດ໋ ບາດນີ້. ເພາະເຮັດນາລວມແລ້ວມັນບໍ່ມີຄົນຜະລິດໄດ໋. ໄປເຮັດນາລວມແລ້ວບໍ່ໄດ້ຜົນໄດ໋, ມັນບໍ່ທັນຟ້າທັນຝົນໄດ໋ ບາດນີ້. ມັນດຳເນີນມາຢູ່ປະມານ 3-4 ປີ ພີ່ນ້ອງ, ເຮັດນາລວມມັນໄປບໍ່ລອດ ພີ່ນ້ອງ, ໄປບໍ່ລອດ. ເພາະວ່າພວກພະນັກງານທີ່ມັນສ້າງມານັ້ນ ເປັນຄົນຢູ່ພູຢູ່ຜາ, ເປັນຄົນມາຈາກປ່າຈາກດົງ, ບໍ່ມີຄວາມຮູ້, ບໍ່ມີ compétence, ບໍ່ມີ spécialité ຊິມາເວົ້າເລື່ອງການກະເສດ. ຊາວນາບ້ານເຮົານະມີຄວາມຮູ້ດ້ານການກະເສດກວ່າມັນຢູ່ແລ້ວ, ແຕ່ມັນມາປ່ຽນເບິດໂຄງສ້າງອັນນັ້ນ, ມັນມາເວົ້າໄປທາງໜຶ່ງອີກ. ແລ້ວໄປເຮັດນາກໍຮ້ອງລຳທຳເພງ, ເອົາແຕ່ຜູ້ແຊຜູ້ສາວໄປ, ມັນເກນໄປ, ເມົາແຕ່ຮ້ອງລຳທຳເພງ, ນາກໍບໍ່ແລ້ວ. ສຸດທ້າຍອຶດເຂົ້າຢາກປາ, ຕາຍກັນນຶກກະທຶກນຶກນອງຕາມບ້ານນອກບ້ານນາ. ເຈັບປ່ວຍລົ້ມຕາຍ ພະນັກງານກໍອຶດເຂົ້າ. ສະບາຍດີວີລະຊົນ. ບາດນີ້ພີ່ນ້ອງ ໃນເມື່ອມັນເປັນເຊັ່ນນັ້ນແລ້ວ ຄົນກໍລົ້ມກໍຕາຍ ພວກທະຫານກໍອຶດເຂົ້າຢາກປາ. ຕາຍຍ້ອນຫຍັງ? ພວກສຳມະນາຕາຍຍ້ອນຫຍັງ? ຕາຍຍ້ອນບໍ່ມີເຂົ້າກິນ. ເຂົ້າທີ່ມັນໄປໃຫ້ກິນນັ້ນເປັນເຂົ້າທີ່ວ່າໃຫ້ໝູກິນໝູກໍຕາຍ. ເອົາໄປໃຫ້ພວກສຳມະນາກິນ ມັນຊິບໍ່ຕາຍຈັ່ງໃດ? ມັນຕາຍເຈັບທ້ອງ ຕາຍລົງທ້ອງ. ເຂົ້າຂີ້ມອດ. ສະບາຍດີເມກລອຍ. ເຂົ້າເຈົ້າກໍຂີ້ມອດ ທີ່ຈີນເອົາໃຫ້ຕັ້ງສະໄໝສົງຄາມ ແລ້ວມາປະໄວ້ໃນປ່າ ມອດມັນກິນເປື່ອຍເບິດ ຜຸເບິດ ມັນເປັນພິດ ເຂົ້າເປັນພິດ. ລູກຂ້າພະເຈົ້າກໍຕາຍຍ້ອນກິນເຂົ້າເປັນພິດນີ້ແຫຼະ. ເຫັນບໍ່? ເອົາມາຜັດມາລ້າງເອົາ ແຕ່ມັນກໍຍັງເປັນພິດຢູ່. ມັນເປັນຂີ້ມອດ ມັນຕົກເນົ່າແລ້ວນະ. ມັນສຸ່ມ ມັນຕົກເນົ່າ ມັນຖືກຝົນ ແລະເອົາມາກິນ ມັນບໍ່ເປັນແລ້ວ ມາລ້າງກິນ ກິນຢາຕາຍ ວ່າຈະຕາຍຊ້ຳ ຂ້າໂຕເອງວ່າຊັ້ນໄປ. ນີ້ແຫຼະເຫດຜົນທີ່ວ່າຂ້າພະເຈົ້າເສຍລູກເສຍເຕົ້ານະ ຍ້ອນວ່າບໍ່ມີທາງໄປ ຊິອອກນອກໄປກໍບໍ່ໄດ້ ຊິໄປເຮັດນາກໍບໍ່ໄດ້ ຊິກັບຄືນບ້ານມັນກໍບໍ່ໃຫ້ໄປ. ໃນນັ້ນພີ່ນ້ອງ ຜູ້ແບ່ງແຍກໝູ່ນັ້ນແມ່ນມັນ ຄົນມີຄວາມຮູ້ ຄົນໄດ້ຮັບການສຶກສາ ມັນບໍ່ໃຫ້ເປັນເຈົ້າເປັນນາຍເດ້. ມັນເອົາຄົນມາແຕ່ປ່າໄດ້ເປັນຫົວໜ້າເດ້. ພວກຂ້າພະເຈົ້າມີຄວາມຮູ້ນີ້ປາກບໍ່ໄດ້. ຂ້າພະເຈົ້າກໍອົດທົນ. ມັນບອກ 3 ປີເຈົ້າຕ້ອງອົດທົນ. ອັນນີ້ຜູ້ໃກ້ຊິດຂ້າພະເຈົ້າໄດ໋ ຜູ້ລາວຮັກຂ້າພະເຈົ້ານີ້ ລາວບອກ ນ້ອງ ນ້ອງຕ້ອງອົດທົນ 3 ປີເດີ ວ່າຊັ້ນ. 3 ປີມັນທົດລອງ ຂ້າພະເຈົ້າກໍຜ່ານການທົດລອງຂອງມັນ. ໃນທີ່ສຸດ ມັນຍົກຂ້າພະເຈົ້າຂຶ້ນເປັນນາຍ ໄດ້ເປັນຮອງພະແນກ. ຮອງພະແນກນີ້ມີລູກນ້ອງເກືອບເປັນຮ້ອຍໄດ໋ພີ່ນ້ອງ. ຮອງພະແນກ ຄັນຊິເວົ້າແລ້ວກໍເປັນຮອງກອງຮ້ອຍຫັ້ນແຫຼະ. ໄດ້ເປັນຮອງພະແນກ ພະແນກພາຍນອກ ໃນໂຮງພະຍາບານຫັ້ນແຫຼະ. ແລະກໍຊິສົ່ງໄປຮຽນໂຊວຽດ 6 ປີ. ອັນນີ້ແຫຼະພີ່ນ້ອງ ມັນແບ່ງແຍກ. ຂ້າພະເຈົ້າເຫັນວ່າຄວາມແບ່ງແຍກອັນນີ້ ມັນພວກທີ່ເກີດໃຫຍ່ຢູ່ໃນພາກວຽງຈັນ ສະຫວັນນະເຂດນີ້ ມັນແຍກເບິດ. ຄັນມັນບໍ່ມັກນີ້ ມັນເອົາໄປສຳມະນາ, ຄັນມັນບໍ່ມັກນີ້ ມັນຈັບໄປດອນທ້າວດອນນາງ, ຄັນມັນບໍ່ມັກ ມັນຈັບໄປເຊໂປນເມືອງພີນ ຕາຍຢູ່ພຸ້ນແຫຼະ ບໍ່ໄດ້ມາແຫຼະ. ແຕ່ລະມື້ແຕ່ລະວັນນີ້ ຢູ່ດ້ວຍຄວາມລະແວງ, ຢູ່ດ້ວຍຄວາມຢ້ານຄວາມກົວ. ແມ້ແຕ່ຂ້າພະເຈົ້າເອງທີ່ວ່າຜ່ານການທົດສອບແລ້ວນີ້ ກໍຍັງມີຂັ້ນຄວາມຢ້ານຄວາມກົວຄືເກົ່າ. ມີຄວາມຢ້ານຄວາມກົວຄືເກົ່າ, ຢູ່ໃນຄວາມລະວັງທຸກມື້. ບາງມື້ເຮົາກໍຫຼົງເນາະ. ຂ້າພະເຈົ້າເປັນຕອນນັ້ນອາຍຸ 20 ປາຍນີ້ ກຳລັງຫຼິ້ນກິລາ ຕີບານ ເຕະກະຕໍ້ ເຕະບານ, ແຕ່ວ່າມັນປິດ ບໍ່ມີກິລາແລ້ວ. ພວກຂ້າພະເຈົ້າເລີຍເອົາຫວາຍນີ້ມາສານເປັນໝາກກະຕໍ້, ຫວາຍຫາງໜູນີ້ມາສານ ເຕະກັນ. ຍາມເລີກການລະເຕະກັນ ເຕະຕໍ້ນີ້ນະ ແຂ່ງກັນ. ມີມື້ໜຶ່ງ ເຕະກະຕໍ້ລະພວກຂ້າພະເຈົ້າຊະນະ, ພວກແພ້ ມີນາຍຊືນ ນາຍແສງ ແລ້ວກະສອງສາມຄົນເຂົາແພ້. ໄປຊື້ ຕ້ອງເສຍໂອລ້ຽງ. ບາດນີ້ເຂົາບໍ່ມີເງິນ, ເງິນເດືອນໝົດ. ມີໝໍຊືນລະມີເງິນ 100 ບາດຢູ່ໃນຖົງ. ເຮົາກໍມີເງິນ 100 ບາດນີ້ແຫຼ້ວ, ບັດຊິໄປຊື້ ຄັນຮ້ານຢູ່ນອກອາດຈະໄດ້, ຮ້ານເຈັກອາດຈະໄດ້, ແຕ່ໄປຊື້ຮ້ານລັດ ກາແຟ ເປັນຮ້ານລັດ ມັນຂາຍກາແຟເດ້, ກາແຟນ້ຳເຢັນນີ້ນະ, ນົມເຢັນນີ້ນະ, ມັນຊົງກາແຟແລ້ວ ແລ້ວມັນເອົານ້ຳແຂງມາ ແລ້ວກໍສົ່ງນ້ຳກາແຟນົມເຢັນນີ້ ໄປຊື້ 10 ຖົງ ເສຍ 10 ຖົງ. ນາຍຊື່ນຈົກເງິນ 100 ບາດອອກມາ ຈົກ